ດີກວ່າ. ຢ່າຫັກເລີຍນະບ່າວເອີຍ. ຂໍອະນຸຍາດເດີ. ໂດຍ ໂດຍ. ຖາມແດ່ວ່າເຈົ້າເຈືອຈຳເປັນທີ່ສຸດນະຕອນນີ້ຄືຫຍັງ? ເຂົ້າກິນແຫຼະ. ຫຼັກໆເລີຍແມ່ນບໍ່? ໂດຍ. ເງິນໃຊ້ກະຈະໄດ້ ຫາກວ່າເຂົ້າກິນມາກ່ອນ ໄດ້ເງິນຈະໄດ້ເຂົ້າ ຄັນບໍ່ໄດ້ເງິນກໍບໍ່ໄດ້ເຂົ້າ ຈະເວົ້າແນວນັ້ນໃຊ່ຄວາມຈິງ. ໄດ້ເງິນກໍຕ້ອງໄປຊື້ເຂົ້າກ່ອນ ຄັນບໍ່ຊື້ກະບໍ່ໄດ້ແນວກິນອີ່ຫຼີ. ໄປຮັບຈ້າງ ໂດຍ ໄປທຳງານ ມັນໄດ້ເງິນກະເພື່ອມາຊື້ເຂົ້ານີ້ເນາະ. ໂດຍ. ສຳຄັນທີ່ສຸດຄືເຂົ້າ ພີ່ນ້ອງເອີຍ ນະຕອນນີ້. ເຮືອນຊານກະສຳຄັນຄືກັນ ຢູ່ດິນໝູ່ຈັກມື້ລະໝູ່ຈະບອກເຮົານີ້ ເພິ່ນຊິໄລ່ໄປຍາມໃດຍັງບໍ່ຮູ້ຊ້ຳ. ຍັງບໍ່ຮູ້. ໂດຍ. ຢູ່ຕອນຈະໄດ້ສີວິໄລນີ້ເດ້ ໄດ້ເງິນ 2000 ກີບ ໝົດເຮືອນນະ ບໍ່ມີເຂົ້າຈັກເມັດ ອັນຍາພາເອົາເຂົ້າລົງໄຮ່ 10 ໂລ. ຕອນຄອດບັກຫຳເພິ່ນນີ້? ໂດຍ. ບໍ່ມີເງິນມີຫຍັງເລີຍ ມີເງິນຢູ່ 2000 ກີບ. ໂດຍ. ຕິດໂຕນັ້ນໃດ໋. ໂດຍ. ເຮັດໄດ້ຊິແບບໃດ? ໄດ້ເອງ ປາດເອງ ຄອດເອງ. ໂດຍ. ອົດທົນເອົາ. ຄອດຢູ່ນີ້ບໍ່? ໂດຍ. ບິດທ້ອງແຕ່ 12 ໂມງ 8 ໂມງຈຶ່ງໄດ້. ປາດໂທ້ ເວົ້າມາແລ້ວນ້ຳຕາບໍ່ຢຸດ ຄິດທຸກ ເລື່ອງຄວາມທຸກ ທຸກ ບໍ່ມີວັນເຮີຍ. ຈົນໜ້າອາຍເຂົາຈ້ະ ເຂົາເຮືອນໃຜກະໃຫຍ່ ມີແຕ່ເຮືອນຂ້ອຍນ້ອຍກວ່າໝູ່ ຄືບ່າວເຫັນນີ້ແຫຼະ. ມີນ້ອຍກະຢູ່ ນີ້ ແນງລະ ຮະ ໂອ້ ເອົາເອີຍ ເຮົາໃຫ້ 100,000 ເດີ. ໂດຍ. ໄວ້ຊື້ເຂົ້າ ຄືຊິໄດ້ຫຼາຍໂລເຕີບຢູ່ເນາະ. ໂດຍ. ຂອບໃຈເດີບ່າວເດີ. ໂດຍ. ມາເບິ່ງມາແຍງອີກເດີ ເທື່ອໜ້າເດີ. ເຈົ້າ ເຈົ້າ. ເອົາ ພີ່ນ້ອງເອີຍ ກະເບິ່ງໄປນຳກັນເນາະ. ໂດຍ. ໄປ ບາດນີ້ເຮົາຊິກັບແລ້ວໄດ໋ ບາດນີ້ເດີ. ໂດຍ. ໂຊກດີເດີ. ຢູ່ດີມີແຮງ. ໂດຍ ຈັ່ງໃດກໍສູ້ໆເດີ. ໂດຍ ໂດຍ. ເປັນກຳລັງແຮງໃຈໃຫ້. ໂດຍ. ເອົາເນາະພີ່ນ້ອງ ນີ້ກໍຟ້າລົງຝົນຊິຕົກອີກແລ້ວພີ່ນ້ອງເອີຍ ຈັ່ງແມ່ນຕົກດີແທ້ໆເນາະ. ໂທ້ ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າຄືເດີມເດີພີ່ນ້ອງເດີ. ເພີ່ມເຕີມມື້ນີ້ເນາະ ກະພໍດີທາງບ່າວຕູນໄດ້ເຂົ້າມາໝູ່ບ້ານແຫ່ງໜຶ່ງພີ່ນ້ອງເອີຍ ໝູ່ບ້ານ ບ້ານເຟືອງວ່າຊັ້ນ ເມືອງເຊໂປນ ແຂວງສະຫວັນນະເຂດນີ້ລະພີ່ນ້ອງ. ຊຶ່ງທາງບ່າວຕູນກໍໄດ້ມາຕາມທີ່ທາງຊາວບ້ານເພິ່ນແນະນຳມາຫາທາງຄອບຄົວ ຄອບຄົວໜຶ່ງ ເຂດໜຶ່ງທີ່ເພິ່ນທຸກຍາກ ແລ້ວກໍບໍ່ມີເຂົ້າມີນ້ຳກິນນີ້ແຫຼະ. ຕາມທີ່ເພິ່ນເວົ້າມາພີ່ນ້ອງເອີຍ ກໍວ່າອາໄສດິນດອນຕອນຫຍ້າເຂົາເຈົ້າຢູ່ວ່າຊັ້ນ. ບໍ່ມີດິນດອນຕອນຫຍ້າເປັນຂອງເຈົ້າຂອງວ່າຊັ້ນເນາະ. ທາງບ່າວຕູນກໍໄດ້ເຂົ້າມາຮອດເປັນທີ່ຮຽບຮ້ອຍພີ່ນ້ອງເອີຍ ຢູ່ບ້ານເຟືອງເນາະ ເມືອງເຊໂປນ ແຂວງສະຫວັນນະເຂດເດີພີ່ນ້ອງເດີເນາະ. ເອົາ ດຽວເຂົ້າໄປເບິ່ງໄປຊົມນຳກັນພີ່ນ້ອງວ່າເປັນຈັ່ງໃດແດ່ ທີ່ມາທີ່ໄປໃນການເປັນຢູ່ຂອງຄອບຄົວຂອງລາວ. ທາງບ່າວຕູນກໍບໍ່ເຄີຍເຂົ້າມາຈັກເທື່ອພີ່ນ້ອງເອີຍ ກໍເປັນຄັ້ງແລກເນາະ. ຊາວບ້ານເພິ່ນແນະນຳໃຫ້ມາເບິ່ງແດ່ວ່າຊັ້ນ ທຸກຍາກວ່າຊັ້ນ. ເອົາ ນີ້ກໍເປັນເຂດໃໝ່ໆເດີພີ່ນ້ອງເດີ ຈັ່ງໃດກໍຝາກພີ່ຝາກນ້ອງລໍເບິ່ງລໍຕິດຕາມວ່າຊິເປັນຈັ່ງໃດແດ່. ດຽວທາງບ່າວຕູນຊິພາພີ່ພານ້ອງເຂົ້າໄປເບິ່ງກ່ອນເນາະ. ໄປພີ່ນ້ອງ ດຽວເຂົ້າໄປເບິ່ງໄປຊົມນຳກັນ. ພຸ້ນລະ ຂ້າງໃນພຸ້ນພີ່ນ້ອງເອີຍ. ນີ້ລະພີ່ນ້ອງເອີຍ ຄືຄົງຊິເປັນຫຼັງນີ້ແຫຼະເນາະ. ເພິ່ນບອກວ່າມາຮອດສາມແຍກວ່າຊັ້ນ ກະແນມຊ້າຍແນມຂວາ ກະຄືຊິແມ່ນຫຼັງນີ້ແຫຼະ ບ່າວຕູນວ່າເນາະ. ເອົາ ກ່ອນອື່ນ ກ່ອນຊິຂຶ້ນໄປເຮືອນລາວນີ້ ກະເອົາເພື່ອຄວາມໝັ້ນໃຈເນາະ. ໂດຍ ດຽວມາຖາມທາງ ສອບຖາມຮຽບຮ້ອຍແລ້ວຂ້ອຍກໍໄດ້ ພໍ່ຕູ້ລາວກ່ອນພີ່ນ້ອງເອີຍ. ສຳບາຍດີເດີຕູ້ເດີ ສຳບາຍດີ. ໂດຍ ໂດຍ. ເອົາ ນີ້ກໍເປັນບ້ານເຟືອງເນາະຕູ້ເນາະ. ໂດຍ ແມ່ນບໍ່? ຄົນເກົ່າຄົນແກ່ໄດ໋. ຂໍອະນຸຍາດຖ່າຍວິດີໂອເດີພໍ່ເດີ. ເຈົ້າ ຖ່າຍ ໂດຍ ໄດ້ເນາະພໍ່ເນາະ. ເຈົ້າ. ໂດຍ ໂຕ ອັນນີ້ນີ້ ທາງອັນວ່າທາງລູກຂໍຢາກຖາມວ່າ ເພິ່ນເປັນຄົນມາແຕ່ໃສພໍ່ ອັນຄອບຄົວນີ້? ຜົວລາວເປັນຄົນຢູ່ໃນບ້ານນີ້ ບ້ານເຟືອງນີ້ເນາະ. ເຈົ້າ ເຈົ້າ. ເມຍເດ? ເມຍຄົນເມືອງນອງ. ອໍ ເມຍເພິ່ນເປັນຄົນເມືອງນອງ. ເວົ້າງ່າຍວ່າເມຍເພິ່ນເປັນເຜົ່າ ບໍ່ແມ່ນເຜົ່າ ບໍ່ແມ່ນເຜົ່າອັນວ່າມັງກອງກັບເຜົ່າຕາໂອ້ຍ ແລະ ຄັນມາຈາກເມືອງນອງ. ເຊັ່ນຄົນເມືອງນອງພຸ້ນນະເນາະ ຜູ້ເປັນເມຍນີ້ເນາະ. ເອີ ເຈົ້າ. ແລ້ວມາໄດ້ຜົວຢູ່ບ້ານນີ້. ເຈົ້າ. ມາໄດ້ຜົວຢູ່ບ້ານເຟືອງ ມາໄດ້ຜູ້ໄທບ້ານເຟືອງ. ເອີ. ບ້ານຜູ້ໄທໄດ້ຢູ່ບ້ານນີ້ນະ ບ້ານເຟືອງນີ້ນະ. ແມ່ນ. ຜູ້ໄທບໍ່ຕຸ? ຜູ້ໄທສົດເລີຍນະ. ຜູ້ໄທສົດໆເລີຍເດ້. ອໍ ພີ່ເລີ ພີ່ເລີເດີນະ. ພີ່ເລີ ເຈົ້າຂ້ອຍໂລດແລ້ວ. ໂດຍ ເນາະ ເນາະ. ບໍ່ແມ່ນ ບໍ່ແມ່ນມາ ບໍ່ແມ່ນມາຈາກອາດສະພອນ ບໍ່ແມ່ນມາຈາກອາວິລະ ບໍ່ແມ່ນມາຈາກອ່າງຄຳ ແຕ່ມາຈາກລະບ່າວ. ເອີ. ຮະ? ມາຈາກລະບ່າວ. ມາຈາກລະບ່າວ. ເອີ. ລະບ່າວ ມາຈາກຫວຽດນາມນະ. ພວກເຂົາກໍເລີຍຢູ່ລະບ່າວນີ້ ແຕ່ພໍ່ແຕ່ແມ່ແຕ່ຕາແຕ່ໃດ. ໂດຍ. ເອີ. ແຕ່ວ່າເພິ່ນ ຜູ້ໄທຢູ່ຫວຽດກໍມີເນາະ. ມີເນາະພໍ່ເນາະ ເວົ້າເຖິງເນາະ. ແລ້ວມີ. ເອີ. ເກີດມາຮູ້ຈັກເຂົາວ່າລະບ່າວ ລະບ່າວ ແລ້ວຜູ້ໄທຢູ່ພຸ້ນມີບ້ານໜຶ່ງ. ພໍ່ ຂໍອະນຸຍາດຖາມໃຫ້ພໍ່ເດີ ເປັນແບບວ່າພໍ່ເປັນຄວາມຮູ້ ຄືແບບວ່າຊາຍແດນຫວຽດນີ້ກັບລາວເຮົານີ້ ຢູ່ຫວຽດພຸ້ນກໍເວົ້າລາວເຮົາກໍເປັນບໍ່? ເປັນແຫຼະ ຜູ້ເປັນກໍເປັນແຫຼະ. ເປັນ ເປັນໄໝ? ເອີ. ເຂົາເຫັນເຮົາເວົ້ານີ້ນະ. ໂດຍ ໂດຍ ບໍ່ ແບບວ່າ ຄືແບບວ່າເປັນຄົນຫວຽດນາມ ແຕ່ເພິ່ນເວົ້າຜູ້ໄທຄືເຮົານີ້ມີບໍ່ພໍ່? ບໍ່ໄດ້. ມີແຫຼະ ມີແຫຼະຊິ. ໜ້າຈະມີເຮົາອະເນາະ. ມີ ມີ ຢູ່. ຍົກຕົວຢ່າງຄືຢູ່ໄທນີ້ເດ້ ເຫັນບໍ່? ເອີ. ມັນມີເພັດຊະບູນ ມີສຸພັນບູລີ ທີ່ແບບວ່າເວົ້າແບບຄືຄົນລາວວຽງຈັນເຮົາເລີຍນີ້ມີເດ້. ເອີ. ເຈົ້າ. ເພາະວ່າບັນພະບຸລຸດອະ ແບບວ່າເປັນຄົນວຽງຊີ້ນະ ເປັນຄົນວຽງ ແລ້ວເພິ່ນໄປຢູ່ພຸ້ນ ແລ້ວເພິ່ນກໍບໍ່ໄດ້ກັບມາຊີ້ນະ. ຍ້າຍຖິ່ນຖານ. ແມ່ນ ຍ້າຍຖິ່ນຖານ ເພິ່ນກໍເປັນຄົນໄທຫັ້ນແຫຼະ ແຕ່ວ່າເພິ່ນເວົ້າພາສາດຽວກັນກັບເຮົາ. ເອີ. ກໍມີ. ແຕ່ຢູ່ລາວເຮົານີ້ ສ່ວນຫຼາຍກໍຊິເວົ້າຫວຽດກໍນ້ອຍເນາະ. ໂດຍ. ແຕ່ຄົນບ້ານເຟືອງນີ້ເວົ້າເປັນຢູ່ບໍ່ພໍ່? ພໍ່ເວົ້າຫວຽດເປັນບໍ່? ເອີ ເປັນຢູ່ ພໍໄດ້. ເປັນບາງຄົນເນາະແມ່ເນາະ. ຜູ້ເປັນກໍເປັນ ຜູ້ບໍ່ເປັນ. ເອີ. ເປັນ ເພິ່ນຊື້ໄຂ່ນຳກັນ. ໂດຍ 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 ໂດຍ. ໂດຍ. ເອົາ ພີ່ນ້ອງເອີຍ ກໍພໍດີແລ້ວເນາະ ກໍນີ້ກໍເປັນທາງພໍ່ຕູ້ເພິ່ນຢູ່ໃນບ້ານນີ້. ອັນນີ້ນີ້ເພິ່ນທຸກສຸດເລີຍນະພໍ່ເນາະ. ເອີ ຢ່າວ່າພຸ້ນແລ້ວ ທຸກບໍ່ໄດ້ເຮືອນຢູ່ນີ້ແຫຼະ. ໂດຍ. ເຮືອນເລີຍຊ່ຳຕູບ ຖຽງນາເຂົາອີກກໍໃຫຍ່ລື່ນ. ໂດຍ. ເອີ. ຖືວ່າລຳບາກແລ້ວນີ້ ລຳບາກແລ້ວ ຝົນຕົກຟ້າຮ້ອງ. ຖືວ່າໜັກສຸດເລີຍເນາະ ຕູ້ເນາະ. ຢ່າວ່າເດ້. ມັນເຊແຫຼະເຮືອນຫາ. ເອີ. ດິນກໍບໍ່ໄດ້ແມ່ນດິນລາວແມ່ນບໍ່ພໍ່? ບໍ່. ດິນໃຜຊະຕຸ? ດິນນີ້ ນ້ອງຊາຍຜູ້ນີ້. ອໍ ດິນນ້ອງຊາຍເຈົ້າບໍ່ແມ່? ແບ່ງໃຫ້ຢູ່ບໍ່? ໃຫ້ຢູ່ຊື່ໆ ບໍ່ໄດ້ແບ່ງດອກ ໃຫ້ຢູ່ ໃຫ້ຢູ່ຊື່ໆ ໃຫ້ຢູ່. ສົມມຸດວ່າ ເຊົ່າຢູ່. ໂດຍ ສົມມຸດວ່າມື້ໃດມື້ໜ້າຫ້າຫົກໄປ ລູກລາວ ຫຼືລູກຊາຍລູກສາວເອົາຜົວ ເຂົາກໍມາຕັ້ງເຮືອນແລ້ວ ລາວກໍຕ້ອງອອກ. ຕ້ອງອອກໄປແລ້ວ. ອໍ ບໍ່ໄດ້ອາໄສ. ອັນນີ້ຄືແບບວ່າມາອາໄສດິນຜູ້ອື່ນຢູ່. ເອີ ບໍ່ແມ່ນວ່າເພິ່ນເອົາໃຫ້ເດ້ ເພິ່ນເອົາໃຫ້ນີ້ມັນ ເພິ່ນແບ່ງໃຫ້ຢູ່ນີ້ ມັນຄືແບບວ່າຂາດເລີຍຕອນນັ້ນນະ. ຂາດເລີຍ. ອັນນີ້ເພື່ອໃຫ້ ຄືວ່າມາຢູ່ຊື່ໆ ໃຫ້ຢູ່ຊື່ໆ. ສົມມຸດວ່າເພິ່ນມີໂຄງການເນາະ ວ່າມີເຮັດເຮືອນເຮັດຊານເຮັດຮ້ານເຮັດຫຍັງ ກໍເພິ່ນກໍຕ້ອງໃຫ້ອອກ. ເຮົາກໍຕ້ອງອອກໄປ. ເວົ້າງ່າຍໆ ສາມີມາຫາໄດ້ແລ້ວຄ່ອຍຍົກຍ້າຍອອກເນາະ. ແມ່ນໆ. ເອີ ໂອ້ຍ ພີ່ນ້ອງເອີຍ ເອົ້າ ຊັ້ນເວົ້າຫຼາຍຢາຍຫ່າງ ດຽວທາງບໍ່ຕູນຊິເຂົ້າໄປເບິ່ງເພິ່ນກ່ອນ. ດຽວຖາມທີ່ໄປທີ່ມາເພິ່ນກ່ອນວ່າເປັນຈັ່ງໃດມາຈັ່ງໃດ. ເອີ. ເນາະຕູ້ເນາະ. ຂອບອົກຂອບໃຈຫຼາຍໆເດີຕູ້ເດີ. ເຈົ້າ ເຈົ້າ ເຈົ້າ. ໂດຍ ພຸ້ນພີ່ນ້ອງເອີຍ ເຮືອນລາວ ດິນຂອງນ້ອງຊາຍແມ່ຕູ້ວ່າຊັ້ນ. ເອີ ນ້ອງຊາຍ. ເອົາໃຫ້ຢູ່ຊື່ໆວ່າຊັ້ນເນາະ. ສາມເພິ່ນມີມາຫາໄດ້ນະ ໃຫ້ຢູ່ຊື່ໆ ບໍ່ໄດ້ວ່າໃຫ້ເລີຍຫັ້ນນະ. ບໍ່ໄດ້ຍົກໃຫ້ໄດ໋. ບໍ່ໄດ້ຍົກໃຫ້ ໃຫ້ຢູ່ຊື່ໆ. ເອີ. ບໍ່ໄດ້ວ່າຍົກໃຫ້ເປັນຂອງເຈົ້າຂອງຫັ້ນນະ. ກໍຄືຊິແມ່ນລະພີ່ນ້ອງເອີຍ ເບິ່ງເຮືອນແຕ່ລະຫຼັງອ້ອມໆຂ້າງນີ້ ມີແຕ່ເຮືອນຫຼັງໃຫຍ່ໆ ມີເຮືອນລາວຜູ້ດຽວ. ໄປ ດຽວເຂົ້າໄປເບິ່ງໄປຊົມນຳກັນພີ່ນ້ອງເອີຍ. ໄປ ພີ່ນ້ອງເອີຍ ທາງບໍ່ຕູນຊິເຂົ້າມາຫາທາງຄອບຄົວເພິ່ນກ່ອນເນາະ. ຄືຊິແມ່ນລະນີ້ ຖາມຈາກພໍ່ຕູ້ເພິ່ນເມື່ອກີ້ນີ້ພີ່ນ້ອງເອີຍເນາະ. ເອົາ ເບິ່ງແດ່ເດີລຸງໜວດເດີ. ຄຸມນຳນີ້. ເອົາ ສຳບາຍດີເດີເອື້ອຍເດີ ສຳບາຍດີ. ເຮັດຫຍັງອັນນັ້ນນະ? ບໍ່ຫຳ ຜູ້ຍິງຫຼືຜູ້ຊາຍນີ້ນະ? ຊາຍໝົດສາມ. ຜູ້ຊາຍໝົດສາມ. ໂດຍ. ເອີ ເອົາ ຂໍໂທດເດີ ເຮົາຊື່ບ່າວຕູນເດີ. ໂດຍ. ພໍດີມີທາງຊາວບ້ານເພິ່ນແຫຼະແນະນຳມາວ່າໃຫ້ເຂົ້າມາເບິ່ງແດ່ວ່າຊັ້ນ ຄອບຄົວ ທາງຜົວເຈົ້າຊື່ຈັ່ງໃດເກາະ? ທ້າວເພັດ. ປະມານນີ້ແຫຼະພີ່ນ້ອງເອີຍ ບ່າວເພັດ. ໂດຍ ເນາະ ເພິ່ນໄປໃສຊະດຽວນີ້ນະ? ໄປແບກເຄື່ອງ. ໄປແບກເຄື່ອງ. ໂດຍ. ໄປທຳງານບໍ່? ໂດຍ. ອໍ ຈັກປີລະຜົວເຈົ້າ? 34. 34 ປີ. ໂດຍ. ອັນ ທາງເຈົ້າຊື່ຈັ່ງໃດຊະ? ຂ້ອຍຊື່ສຸວັນນາລີ. ສຸວັນນາລີ. ໂດຍ. ເວົ້າຂໍອະນຸຍາດ ຈັກປີແລ້ວເຈົ້າ? 33. 33 ປີ. ໂດຍ. ຂໍອະນຸຍາດເອື້ອຍໆ ພີ່ນ້ອງເອີຍ ເດີນບໍ່ຕູນ 2 ປີເນາະ. ໂດຍ. ບໍ່ຕູນກໍ 31 ປີແລ້ວ. ພໍດີເຂົ້າມາຫາ ກໍມາເຫັນ ອັນນີ້ເປັນເຮືອນຊານລານແປ້ນເຈົ້າເນາະ? ໂດຍ. ຢູ່ດິນເພິ່ນ ເຮືອນເພິ່ນ. ເອົ້າ ບໍ່ແມ່ນຂອງເຈົ້າເອງບໍ່? ບໍ່. ເວົ້າຂໍໂທດນຳ ອັນ ເຈົ້າເປັນຄົນບ້ານນີ້ເລີຍບໍ່? ບໍ່ ຂ້ອຍຢູ່ເມືອງນອງ ມາເອົາຜົວບ້ານນີ້. ອໍ ຢູ່ເມືອງນອງ. ໂດຍ. ອໍ ແລ້ວມາໄດ້ຜົວຢູ່ບ້ານນີ້. ໂດຍ. ຜູ້ຜົວນີ້ເປັນຄົນບ້ານເຟືອງນີ້ບໍ່? ໂດຍ. ເວົ້າງ່າຍກໍມາຢູ່ນຳປູ່ນຳຍ່ານະພີ່ນ້ອງເອີຍ. ໂດຍ ເນາະ. ມາເອົາກັນໄດ້ຈັກປີແລ້ວ? 12 ປີ 13 ປີນີ້ແຫຼະ. 12 13 ປີນີ້. ໂດຍ. ມີລູກນຳກັນຈັກຄົນເກາະ? ສາມຄົນ. ສາມຄົນ. ໂດຍ. ໃຫຍ່ເບິດແລ້ວ? ຜູ້ກົກຫັ້ນ 12 ປີ. ຜູ້ກົກ 12. ຜູ້ທີສອງຫັ້ນ 11 ປີ. ເພິ່ນໄດ້ຮ່ຳໄດ້ຮຽນຢູ່ບໍ່ເອື້ອຍ? ຮຽນແຕ່ເຂົ້າຫ້ອງ ປ.5 ແລ້ວກະໄມ່ໄດ້ໄປຕໍ່ ໄມ່ໄດ້ລົດ. ບໍ່. ໄມ່ໄດ້ເງິນ. ອໍ ຮຽນຮອດຫ້ອງ ປ.5. ໂດຍ. ແລ້ວກໍອອກແລ້ວບໍ່ຕອນນີ້ນະ? ອອກເລີຍ. ອອກເລີຍ. ໂດຍ. ໂທ້ ພີ່ນ້ອງເອີຍ ຢາກໄປຮຽນຕໍ່ກໍມັນບໍ່ມີ ບໍ່ມີ ທຶນການຮຽນ ບໍ່ມີເງິນ ບໍ່ມີຄຳ. ແຕ່ກໍຈຳເປັນຕ້ອງໄດ້ອອກເນາະ. ໂດຍ. ເອົາ ຂໍອະນຸຍາດນຳພີ່ນ້ອງເອີຍ ອັນ ໂດຍ. ນັ່ງຄຸຍກັບເອື້ອຍລາວກັນສັກໜ້ອຍໜຶ່ງພີ່ນ້ອງເອີຍ. ບໍ່ມືດບໍ່ລູກ? ໄດ້ຢູ່ບໍ່? ໄດ້ຢູ່ເນາະ. ໂດຍ. ພີ່ນ້ອງກໍເອົາກັນມາ ເດ້ ລູກຂ້ອຍຜູ້ກົກໄປຫາເຂົ້າກະປອມ. ໂອ້ ພໍໄດ້ອັນກັບ 10 ພັນ ມາຊື້ກັບໝີ່ເພື່ອສູ່ນ້ອງກິນ. ແມ່ມີຫູໄປ ຍານ້ອງ. ແຕ່ລະມື້ລະໄປເຮັດວຽກເຮັດງານຫຍັງຊະ? ຄັນເຂົາເຈົ້າມາຫາໄປເສຍຫຍ້າ ຄັນລໍແຕ່ເຂົາມາຫາເຮັດວຽກແລ້ວຈຶ່ງໄປ ຄັນເຂົາມີຫາແລ້ວກໍມີຫຸງເທື່ອກໍມາຫາໜໍ່ໄມ້ ໄດ້ 10 ລະ 20 ພັນ ມາຊື້ເຂົ້າກິນ. ບໍ່ມີໄຮ່ມີນາເຮັດບໍ່? ບໍ່ ຂີ້ດິນຂີ້ດອນກໍບໍ່ມີ. ອັນນີ້ນະເປັນດິນຂອງເຂົາເຈົ້າ? ໂດຍ. ອາໄສຢູ່ດິນເຂົານີ້ຈັກປີແລ້ວເອື້ອຍ? 12 ປີ. ຕັ້ງແຕ່ຕົ້ນເລີຍບໍ່? ໂດຍ. ໂທ້ ພີ່ນ້ອງເອີຍ. ຂ້ອຍເອົາຜົວປີ 2011 ແຫຼະ. ໂດຍ. ປີ 2012 ແລ້ວຂ້ອຍຍ້າຍມາຢູ່ພີ້. ໃສ່ນຳເພິ່ນ ໄຜເພິ່ນ ໄມ້ເຮືອນນີ້ກໍໄມ້ຂອງເພິ່ນ ສັງກະສີນີ້ກໍເພິ່ນຊື້ໃຫ້. ໃຜຊື້ໃຫ້ນະເອື້ອຍ? ເຈົ້າຂອງດິນ. ຄືໃຈດີແທ້ພີ່ນ້ອງເອີຍ ທັງໄຟ ຂໍໄດ້ນຳເຂົາເຈົ້າ ທັງນ້ຳ. ໂດຍ. ເພິ່ນໄມ້ຕອກຕອກຕາທີ່ເຮັດເຮືອນຢູ່ນີ້ກະ ຂອງເພິ່ນເບິດ ຂອງເພິ່ນເບິດເລີຍ. ໂດຍ. ບໍ່ມີຈັກຢ່າງ. ສຸດແຕ່ຫາເນາະເອື້ອຍເນາະ. ໂດຍ. ແຕ່ມັນບໍ່ມີ ມີໄດ້. ເວົ້າຂໍໂທດນຳ ອັນຢູ່ທາງບ້ານບໍ່ໄດ້ສະ ອັນດິນດອນຕອນຫຍ້າ ທາງພໍ່ທາງແມ່ນັ້ນມີຢູ່ບໍ່? ມີໄດ້. ແມ່ຂ້ອຍເປັນແມ່ຮ້າງ ຜົວປະ ອາໄສຢູ່ນຳອ້າຍນ້ອງ ນະຕອນນີ້ນະ. ທີນີ້ລະຢູ່ນຳລູກຊາຍ ແຕ່ກີ້ຫັ້ນນະ. ອໍ ຢູ່ນຳລູກຊາຍ ແລ້ວຂໍດິນເຂົາຢູ່ ຂໍດິນຢູ່ຄືກັນຢູ່ພຸ້ນ. ໂດຍ ກໍໄດ້. ແມ່ເດ້ຊະພີ່ນ້ອງເອີຍ. ແລ້ວບັດນີ້ທັງພີ່ນ້ອງທັງຜົວເດ້ຊັ້ນ ມັນພໍ່ແມ່ທັງຜົວນະ ເພິ່ນກໍຍັງຢູ່ຢູ່ບໍ່? ຍັງຢູ່ ກັບເພິ່ນກໍທຸກຍາກມີໄດ້ ກໍບໍ່ມີຄືກັນ. ໂດຍ. ເພິ່ນກໍທໍ່ແຕ່ຕັ້ງດິນຕັ້ງເຮືອນໜ້ອຍໜຶ່ງນັ້ນ ເພິ່ນກໍໄມ່ໄດ້ດິນ. ຕ່າງຄົນຕ່າງບໍ່ມີນະ ຊິເວົ້າແລ້ວກໍເນາະ. ໂດຍ ແມ່ນຄວາມ ຄອບແຕ່ລະຄົນກະພໍໄດ້ເອົາໂຕລອດໃຜລອດມັນ. ໂດຍ ເນາະ. ຄືທາງເອື້ອຍນີ້ກໍແມ່ນ ຄືເຫັນແລ້ວພີ່ນ້ອງ ສະພາບເຮືອນຊານ ດຽວທາງບ່າວຕູນຊິພາພີ່ພານ້ອງໄດ້ຂຶ້ນໄປເບິ່ງໄປຊົມນຳກັນເນາະ. ໂດຍ. ຟືນໄຟນີ້ກໍອາໄສຕໍ່ຂອງເຂົາເຈົ້າມາໃສ່ນີ້. ໂດຍ. ນ້ຳໃຊ້ນ້ຳສອຍນີ້ກໍແມ່ນ ຂອງເຂົາເຈົ້າເບິດ ຂອງເພິ່ນເບິດເລີຍເນາະ. ໂດຍ. ຖືວ່າໜັກຢູ່ໄດ໋ພີ່ນ້ອງເອີຍ ຢູ່ໃນບ້ານເຟືອງນີ້. ພໍດີທາງບ່າວໂຕນກະນີ້ລະ ຊາວບ້ານເພິ່ນ ພໍດີເພິ່ນແນະນຳໃຫ້ເຂົ້າມາເບິ່ງ ໂດຍ ອັນນ່າ ກະວ່າມີທາງຄອບຄົວຄອບຄົວໜຶ່ງວ່າຊັ້ນ ໂດຍ ທີ່ເພິ່ນບໍ່ມີອີ່ຫຼີວ່າຊັ້ນ ແລ້ວບ່າວໂຕນກະຖາມທາງປະຕູເພິ່ນ ເຮືອນຂ້າງໆນີ້ແຫຼະ ໂດຍ ກະເປັນຄຳຢືນຢັນຈາກປາກພໍ່ຕູ້ເພິ່ນ ກະວ່າບໍ່ມີອີ່ຫຼີ ໂດຍ ວ່າຊັ້ນເນາະ. ຝົນຕົກໄດ້ເອື້ອຍ ບາດນີ້ ມີຫຍັງບໍ່? ຢ້ານວ່າເສື້ອຜ້າໜ້າແພປຽກ. ເປັນເປີດດອກບ່າວເອີຍ ເກັບກ່ອນກໍໄດ້ເດີ. ຟ້າລົງຝົນຕົກຂຶ້ນເທິງພຸ້ນປະ. ໂດຍ ເນາະ ພີ່ນ້ອງເອີຍ ນີ້ແຫຼະເຮືອນຊານລ້ານແປ້ນເພິ່ນກໍໄດ້. ເບິ່ງນີ້ກວ່າ ຢ່າຫັກເລີຍນະບ່າວເອີຍ. ນອນມ່ວນໆນີ້ບໍ່ແຮງເດ້ນີ້ເນາະ. ຂໍອະນຸຍາດເດີ. ໂດຍ ຂຶ້ນລົດ. ອຶບ ໂອ້ຍ ຕາບໝົດເລີຍນະ. ພາຍໃນເຮືອນລະພີ່ນ້ອງ ອັນນີ້ຊິເປັນຂີ້ຕະໄພເນາະ. ໂດຍ ໝ່ອງເຮັດຢູ່ເຮັດກິນບໍ່ເອື້ອຍ? ໂດຍ. ອໍ ທາງນີ້ຊິເປັນເຮືອນນອນ. ໂດຍ. ທັງເບິດທັງມວນຢູ່ນຳກັນຈັກຄົນເກາະ? ຂໍໂທດນຳຫຼາຍໆ ປວດແຂ້ງຢູ່ແທ້ພີ່ນ້ອງ. ສີ່ຄົນ. ສີ່ຄົນ. ໂດຍ. ເວລາຝົນຕົກນີ້ຮົ່ວບໍ່ນີ້? ໂອ້ ຮົ່ວເນາະ. ໂດຍ ນີ້ເດືອປອງ. ອໍ ຕອນນີ້ແຫຼະມີຮູຢູ່ນີ້. ຢູ່ບໍ່ໄດ້ເລີຍບໍ່? ຄັນຝົນຕົກມາຢູ່ໝ່ອງນີ້ ມີໄດ້ ກັບມານີ້ ອົງສົ້ມກະຄອງວ່າຂັງອັນນັ້ນເດ້ແຫຼະ ໃຫ້ມັນໄຫຼລົງມາ. ເວລາຟ້າລົງຝົນຕົກນີ້ກໍແມ່ນປຽກເບິດແຖວນີ້ເນາະ. ໂດຍ. ຕົກມາແນວໃດພີ່ນ້ອງ ເວົ້າຂໍໂທດຂໍອະໄພນຳຫຼາຍໆ. ຖາມແດ່ວ່າຈັກເທື່ອ ຈຳເປັນທີ່ສຸດນະຕອນນີ້ຄືຫຍັງ? ເຂົ້າກິນແລ້ວ ຫຼັກໆເລີຍແມ່ນບໍ່? ໂດຍ. ເງິນໃຊ້ກະຢ່າໄດ້ ຫາກວ່າເຂົ້າກິນມາກ່ອນ ໄດ້ເງິນຈະໄດ້ເຂົ້າ ຄັນບໍ່ໄດ້ເງິນກໍບໍ່ໄດ້ເຂົ້າ ຢ່າເວົ້າແນວນັ້ນ ໃຊ່ຄວາມຈິງ. ໄດ້ເງິນກໍຕ້ອງໄປຊື້ເຂົ້າກ່ອນ ຄັນບໍ່ຊື້ກໍບໍ່ໄດ້ແນວກິນອີ່ຫຼີ. ໄປຮັບຈ້າງ. ໂດຍ. ໄປທຳງານ ມັນໄດ້ເງິນກໍເພື່ອມາຊື້ເຂົ້ານີ້ເນາະ. ໂດຍ. ສຳຄັນທີ່ສຸດຄືເຂົ້າພີ່ນ້ອງເອີຍ ນະຕອນນີ້. ເຮືອນຊານກໍສຳຄັນຄືກັນ ຢູ່ດິນໝູ່ຈັກໝູ່ເລີໝູ່ຢ່າບອກເຮົານີ້. ເພິ່ນຊິໄລ່ໄປຍາມໃດຍັງບໍ່ຮູ້ຊ້ຳ. ຍັງບໍ່ຮູ້. ຢູ່ຂອງເຂົາເຈົ້າ. ລູກກໍໃຫຍ່ຂຶ້ນມາແລ້ວເນາະເອື້ອຍ. ໂດຍ. ຄິດລຸກຄິດນັ່ງແລ້ວບາດນີ້ພີ່ນ້ອງເອີຍ. ແທ້ໆເຂົາຊື້ມາກິນ ບາງເທື່ອກະໄປ 10 ມື້ ເຂົາເຮີເປົາໜຶ່ງ ເຂົາເປີກະດີໃຈ ນັ້ນນະ. ບໍ່ແທ້ກະໄມ່ໄດ້ກິນ ຄັນຂາດມື້ໜຶ່ງກະໄມ່ໄດ້ ໄປອີ່ຫຼີ. ມື້ໜຶ່ງສົມມື້ໜຶ່ງເລີຍເນາະ. ໂດຍ. ຫາເຊົ້າກິນຄ່ຳນະ ເຊື່ອແລ້ວກະໄດ້ພີ່ນ້ອງ. ໂດຍ. ຕອນຈະໄດ້ສີວິໄລນີ້ເດ້ ໄດ້ເງິນ 2,000 ກີບ ໝົດເຫີນນະ ບໍ່ມີເຂົ້າຈັກເມັດ ອັນຍາພາເອົາເຂົ້າລົງໄຮ່ 10 ໂລ. ຕອນຄອດບັກຫຳເພິ່ນນີ້? ໂດຍ. ບໍ່ມີເງິນມີຫຍັງເລີຍ ມີເງິນຢູ່ 2,000 ກີບ. ໂດຍ. ຕິດໂຕນັ້ນໃດ໋. ໂດຍ. ເຮັດໄດ້ເສີຍໄປເລີຍ ໄດ້ເອງ ປາດເອງ ຄອດເອງ. ໂດຍ. ອົດທົນເອົາ. ຄອດຢູ່ນີ້ບໍ່? ໂດຍ. ບິດທ້ອງແຕ່ 12 ໂມງ 8 ໂມງຈຶ່ງໄດ້. ສາທຸ. ເວົ້າມາແລ້ວນ້ຳຕາບໍ່ຢຸດ. ຄິດທຸກ ເລື່ອງຄວາມ ທຸກບໍ່ມີວັນເລີຍ. ຈົນໜ້າອາຍເຂົາ ເຂົາເຮືອນໃຜກໍໃຫຍ່ ມີແຕ່ເຮືອນຂ້ອຍນ້ອຍກວ່າໝູ່ ຄືບ່າວເຫັນນີ້ແຫຼະ. ມີນ້ອຍກໍຢູ່ດິນເຮົາເອງ ໃຄໄດ້ບໍ່? ໂດຍ. ນີ້ດິນເພິ່ນ ນຳເພິ່ນ ໃຜເພິ່ນ ທຸກຢ່າງເລີຍວ່າຊັ້ນຊະ. ໂດຍ. ຊິເວົ້າງ່າຍໆກໍຢືມຈະມູກໝູ່ຫາຍໃຈ. ໂດຍ. ຖ້າວ່າໝູ່ບີບແນວໃດແມ່ນຕາຍມື້ນັ້ນ. ໂດຍ. ໂອ້ຍ ພີ່ນ້ອງເອີຍ ບໍ່ມີຈັກຢ່າງຂອງໂຕເອງນັ້ນນະ. ພໍເຂົ້າໃຈເລີຍພີ່ນ້ອງເອີຍເນາະ ຄຳວ່າມັນບໍ່ມີ ສຸດແຕ່ສູ້ ສຸດແຕ່ຫາ ແຕ່ວ່າມັນບໍ່ມີ ສຸດແຕ່ດີ້ນລົນດ້ວຍເນາະ. ໂດຍ. ດີ້ນລົນກໍໄມ່ໄດ້ ແທ້ຄູ່ມື້ ແທ້ກໍມື້ໄດ້ມື້ແທ້ ເພື່ອຄັນມື້ເຂົາໄມ່ຈ້າງແລ້ວກໍແລ້ວ ຢູ່ຊື່ໆ ໄປຫາໜໍ່ໄມ້ມາໄດ້ 10 20 ພັນມາຊື້ກິນ ກໍບໍ່ພໍເນາະ. ໂດຍ. ບໍ່ພໍກິນ ລູກສາມສີ່ ສອງຄົນເລີຍ ໄປ ຕົວເອງອີກ ໂລໜຶ່ງກະເຂົ້າ 15,000 15,000 ຫາ 20,000 ແຫຼະ. ໂດຍ. ເຂົ້າສານ. ມີກະຖົງ 4,000 ແຫຼະ ມີໄດ້ແນວລະພັນ. ມັນມາຕຳໂຕນີ້ແຫຼະພີ່ນ້ອງເອີຍ ເຂົ້າໃຈເດີ ຖ້າວ່າຜູ້ໃດ ພີ່ນ້ອງເພິ່ນ ຖ້າວ່າຜ່ານໃນຈຸດນີ້ ພໍຊິຮູ້ເລີຍ ອຸ້ມທ້ອງຢູ່ແລ້ວຄອດລູກອອກມາ ຢາກໄປຫາໝໍກໍບໍ່ມີເງິນ ຈຳເປັນຕ້ອງຄອດເອງ. ໂດຍ. ເຮັດທຳຄອດເອງເລີຍ. ໂດຍ ຕັດເອງ. ຕັດແຮ່ເອງ. ໂດຍ. ຢາກໄປຢືມເຂົາກໍບໍ່ກ້າ ມີແຕ່ເພິ່ນ ບໍ່ມີເງິນ ບໍ່ມີແນວແທນເຂົາເຈົ້າ. ຊິໄປຢືມກໍບໍ່ກ້າ. ໂດຍ. ບໍ່ມີຫຍັງ ຢ່າໄປແທນເຂົາເຈົ້າ. ຢູ່ໄພ 3 ມື້ ແລ້ວກໍໄປແທ້ທ່າຈັງໂບງເຂົາໄດ້ 40 ພັນ. ຢູ່ໄພ 3 ມື້. ໂດຍ. ມີໄດ້ເຂົ້າກິນນະ ກິນເຂົ້າອັນຍາພາໃຫ້ 10 ໂລ ມັນຖ້າໄດ້ຊ້ຳເລີຍ. ຢູ່ໄພ 3 ມື້ ອອກໄປເຮັດງານ. ໂດຍ. ເຮັດກໍມີໄດ້ຫຼາຍ. ອ່ະ ພີ່ນ້ອງເອີຍ ບໍ່ຕູນກໍບໍ່ຈັກຄວາມຊິເວົ້າບາດນີ້ ຄິດມາແລ້ວກໍພໍເຂົ້າໃຈລາວຢູ່ເນາະ ເລື່ອງຄວາມທີ່ມັນບໍ່ມີ ວ່າຊັ້ນຊະ ຢາກໄປກູ້ໄປຢືມໝູ່ ຄົນຢູ່ໃນໄທກາງບ້ານນີ້ກະ ບ້ານໃກ້ເຮືອນຄຽງນີ້ກະບໍ່ກ້າຢືມ ເພາະວ່າແນ່ນອນລະ ຖ້າວ່າຢືມ ຄົນທີ່ເພິ່ນຊິໃຫ້ເງິນເຮົານີ້ ເພິ່ນຕ້ອງແນມເຫັນລະ ສິ່ງຂອງທີ່ເຮົາມີ. ໂດຍ. ກ່ອນເພິ່ນຊິໃຫ້ເງິນເຮົາຢ່າງໜ້ອຍ ເອົ້າ ຖ້າວ່າບໍ່ເຖິງ ຖ້າວ່າມີງົວມີຄວາຍເນາະ. ໂດຍ. ຖ້າສົມມຸດວ່າເຮົາບໍ່ມີເງິນ ເພິ່ນກໍຊິຍຶດໂຕນັ້ນເປັນຂອງ ຫຼືວ່າເປັນຊັບສິນທີ່ແທນເງິນທີ່ເຮົາຢືມນະ ແຕ່ວ່ານີ້ມັນບໍ່ມີຫຍັງເລີຍເນາະ. ບໍ່ມີໄດ້ ມີໄດ້ ເພິ່ນກໍບໍ່ໃຫ້. ໂດຍ. ແຕ່ເຮົາກໍບໍ່ກ້າຊິຢືມ ບໍ່ກ້າໄປອ້າປາກຫາເຂົາເຈົ້າ. ແພດມາແລ້ວ ເຂົາຈະໄດ້ 350,000 ຢ່າ ບໍ່ໃຫ້ເຂົາຕັດ ໄມ່ໄດ້ເງິນ ໄດ້ແຕ່ 2,000 ກີບນັ້ນ. ແຄ່ 350,000. ໂດຍ. ເພິ່ນຊິມາເຮັດຄອດທຳຄອດໃຫ້ນີ້. ໂດຍ. ຕັດແຮ່ ອັນລູກອອກແລ້ວ ປະມານ 2 ຊົ່ວໂມງແຮ່ຈຶ່ງອອກ. ມັນເຫິງແຫຼະ ເຂົາໄປຫາມາແຫຼະ ຈະໄດ້ 350,000 ແລ້ວ ໄມ່ໄດ້ເງິນ ເງິນ 2,000 ກີບ ຕິດໜີ້ ເຂົາມີການຕິດໜີ້ ຕິດໜີ້ແພດ ຕິດໜີ້ໝໍ ໄມ່ໄດ້ເງິນເຮີ. ແລ້ວກໍເລີຍບໍ່ໄດ້ເຮັດເລີຍ. ໂດຍ. ຢາຍົມກໍໄມ່ໄດ້ສັກລູກນະ. ເຈົ້າໄດ້ຈັກປີແລ້ວບັກຫຼ້າເພິ່ນ? ປີ 4 ເດືອນ. ປີ 1 ກັບ 4 ເດືອນ. ໂດຍ. ວັກຊົງວັກຊີນນີ້ແມ່ນບໍ່ໄດ້ສັກເລີຍ? ບໍ່ ບໍ່ໄດ້ສັກ. ບໍ່ມີເງິນ. ໂດຍ. ພີ່ນ້ອງ ຊິວ່າຈັ່ງໃດ? ມີແຕ່ວ່າໃຫ້ພີ່ໃຫ້ນ້ອງເນາະ ຊ່ອຍພິຈາລະນາເບິ່ງນຳກັນພີ່ນ້ອງເອີຍ. ເຮືອນນ້ອຍບໍ່ພໍດອກ ຖ້າວ່າເປັນດິນຂອງລາວເອງລາວວ່າ ແຕ່ນີ້ມັນເປັນດິນຂອງເຂົາເຈົ້າ ເຂົາເຈົ້າໃຫ້ຢູ່ຊື່ໆ ບໍ່ຮູ້ວ່າເພິ່ນຊິໄລ່ອອກມື້ໃດກໍຍັງບໍ່ຈັກ. ແຕ່ລະມື້ນະນອນຄິດ ຊິຫາເງິນຫາຄຳແບບໃດຈັ່ງຊິໄດ້. ຢ່າແມ່ລູກ ຢ່າແມ່. ອັນເຮົາຂໍອະນຸຍາດເບິ່ງຂ້າງໃນໜ້ອຍເດີ. ເຂົ້າໂລດ. ດຽວເບິ່ງນຳກັນພີ່ນ້ອງເອີຍ. ອ່ະ ມາລຸງໜວດມາ ຂອບອົກຂອບໃຈຫຼາຍໆ. ໂອ້ ບໍ່ຕູນກໍຟັງແລ້ວຕຶງກັບ ຕາຊິໄຫຼເນາະ. ແມ່ນ ອຶ້ງໄປທາງບໍ່ຕູນ. ເລົ່າເລື່ອງລາວໃຫ້ຟັງກັນເນາະ. ຂໍອະນຸຍາດເດີ. ໂດຍ ເຂົ້າໂລດ. ເບິ່ງນຳກັນພີ່ນ້ອງເອີຍ. ນີ້ກໍຄືພາຍໃນເນາະ ຫຼືວ່າເຮືອນຊານ ອັນໝ່ອງນັ້ນ ໜາວເບິ່ງນີ້ ຝົນຕົກນີ້ແມ່ນຫົວນີ້ເນາະ. ຍ້ອຍມາພີ້ບ່າວເອີຍ ມັນຍ້ອຍອອກມາພີ້ເດ້ ເອົາ ແຜ ອໍ ໄຫຼລົງມາທາງພີ້. ໂດຍ ເພາະມັນໄຫຼມາ ອອກມານີ້ເນາະ ບ່ອນນອນມີໃຫຍ່ບ່ອນຢູ່. ໂອ້ ເສື້ອຜ້າໜ້າແພ ເຂົາເຈົ້າໃຫ້ນະ. ເຂົາເຈົ້າໃຫ້ມາບໍ່? ໂດຍ ໄມ່ໄດ້ເງິນຊື້ເອງຈັກຢ່າງ. ລາວແພບັດ ຫຼືວ່າຜ້າຂຽວມຸງເດ້ພີ່ນ້ອງເອີຍ ຝົນມັນຮົ່ວລາວວ່າ ນອນນຳກັນທັງຜົວທັງລູກທັງເຕົ້າເນາະ. ໂດຍ. ຜູ້ຜົວນີ້ໄປທຳງານເນາະ. ໂດຍ ໄປແບກ. ແລ້ວຕອນແລງເພິ່ນມາບໍ່ ຫຼືວ່າແນວໃດ? ກິນຕາມ ເທື່ອກໍພຸ້ນລະ 7 8 ໂມງ ເທື່ອກໍໄມ່ໄດ້ມາເລີຍ. ອິນຕາເຮັດວຽກນຳເຂົາ ຄັນມີອອກ ຄັນມີເຮັດນຳເຂົາແລ້ວກໍເຂົາໄລ່ອອກ. ເຂົາຫາ ອາໄສແທ້ໝູ່ເປັນກຳມະກອນຫວຽດ. ເປັນກຳມະກອນຫວຽດ. ໂດຍ ໄດ້ 10 20 ພັນມາຊື້ເຂົ້າ. ເທື່ອກໍໄດ້ມາແລ້ວກໍຊື້ເຂົ້າມາເລີຍ. ເຂົ້ານະໂລໜຶ່ງເທົ່າໃດຢູ່ພີ້? 10 ເຂົ້າມີແຊບສຸດລະ 15,000. ໂລໜຶ່ງ 15,000. ໂດຍ. ນຶກຂ້ອຍເຮີເຈົ້າເບິ່ງເຂົ້າຂ້ອຍກິນ ນຶກເຂົ້າແບບເຂົ້າເກືອໄກ່ນີ້ແຫຼະ. ບໍ່ວ່າ. ເຂົ້າເກົ່າ ຂໍຊື້ເຂົ້າເກົ່າເຂົ້າເຈົ້ານີ້ເດ້. ອໍ ເຂົ້າມັນເບິດຢ່າງແລ້ວບໍ່ນີ້ນະ? ໂດຍ. ເຂົ້າບໍ່ຄ່ອຍງາມພໍປານໃດນີ້ເນາະ. ອັນນີ້ນີ້ໂລເທົ່າໃດນີ້ເອື້ອຍ ເພິ່ນຂາຍຈັ່ງຊີ້? ໂລ 15,000. ໂລ 15,000. ບັດພໍນັ້ນນີ້ເປັນແນວນີ້ເດ້ພີ່ນ້ອງເອີຍ. ຕິບເຂົ້າກໍໄດ້ເນາະ. ມັນຄືເຫຼືອງແທ້ເອື້ອຍ. ແນ່ ມັນເປັນແບບນີ້. ຄັກແນ່ອີ່ຫຼີນີ້ ແໜງລະ ຮະ ໂອ້ ມັນກະອ່ອນຢູ່ບໍ່ເອື້ອຍ? ຍຳເບິ່ງແຫຼະ. ຮະ ເຈົ້າກິນໄດ້ຢູ່ບໍ່? ອ້າວ ຄືແຂງແທ້ອັນນີ້ພີ່ນ້ອງ. ເອົາປິດໄວ້ເອື້ອຍ. ໂດຍ. ໂອ້ຍເນາະ ຫາທົ່ວເດ້ ເວົ້າຢາກຄືນີ້ນະ. ໂດຍ. ຂະໜາດຕົກແຮງແລ້ວກໍແປກໝົດເລີຍ. ຂະໜາດຕົກຊ່ຳນີ້ເດ້ນີ້ເນາະ. ໂດຍ. ເອົາ ເຮົາເຂົ້າມາຄັ້ງແລກ ເຮົາກໍບໍ່ມີຫຍັງຊິໃຫ້ ກໍມີແຕ່ນີ້ເດີ ເຮົາຊິເອົານຳເງິນພໍໄດ້ໃຫ້ເຈົ້າໄວ້ຊື້ເຂົ້າຊື້ນ້ຳເລື້ອຍເດີ. ໂດຍ. ນີ້ເປັນເງິນສ່ວນໂຕເຮົານີ້ແຫຼະ. ໂດຍ. ເຮົາກໍເຂົ້າມາກໍບໍ່ໄດ້ຊື້ຫຍັງມາຕ້ອນມາຝາກຊ້ຳ. ໂດຍ. ກໍມີແຕ່ເຮົາຊິເອົາເງິນໃຫ້ແລ້ວໄປຊື້ເອົາເດີ ເຂົ້າເດີ. ໂດຍ ໂດຍ. ໂອ້ຍ ພີ່ນ້ອງເອີຍ ຟັງລາວເລົ່າມາກໍເປັນຕາລຸ ຂະໜົມເຮົາລູກກໍຍັງບໍ່ໄດ້ເງິນຊື້ໃຫ້ກິນ. ເອົາເອີຍ ເຮົາໃຫ້ 100,000 ເດີ. ໂດຍ. ໄວ້ຊື້ເຂົ້າ ຄືຊິໄດ້ຫຼາຍໂລເຕີບຢູ່ເນາະ. ໂດຍ. ຂອບໃຈເດີບ່າວເດີ. ໂດຍ. ມາເບິ່ງມາແຍງນີ້ເດີ ເທື່ອໜ້າເດີ. ເຈົ້າ ເຈົ້າ. ເອົາ ພີ່ນ້ອງເອີຍ ກໍເບິ່ງໄປນຳກັນເນາະ. ໂດຍ. ໄປ ບາດນີ້ເຮົາຊິກັບແລ້ວເດ້ ບາດນີ້ເດີ. ໂດຍ. ໂຊກດີເດີ. ຢູ່ດີມີແຮງ. ໂດຍ ຈັ່ງໃດກໍສູ້ໆເດີ. ໂດຍ ໂດຍ. ເປັນກຳລັງແຮງໃຈໃຫ້. ໂດຍ. ເນາະ. ອັນເຮົາຂໍໄມເຮົານີ້. ໂດຍ. ໂອເຄ ໄປ ພີ່ນ້ອງເອີຍ ສຳບາຍດີເດີ ເດີ. ສຳບາຍດີ ຢູ່ດີມີແຮງ. ວ້າຍ ບັກຫຼ້າ ໂອ້ຍ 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 ເນາະ. ໄປ ພີ່ນ້ອງເອີຍ ຟ້າລົງຝົນຕົກລະບາດນີ້ ທາງບ່າວຕູນກໍຊິໄດ້ຂໍໂຕ ແລະ ຈົບຄລິບລົງໄວ້ພຽງສ່ຳນີ້ກ່ອນເນາະ ພີ່ນ້ອງເນາະ. ຂອບບຸນຂອບຄຸນຫຼາຍໆ. ດຽວລໍເບິ່ງຈັກໜ້ອຍໜຶ່ງເດີ ພີ່ນ້ອງເດີ ດຽວເບິ່ງນຳກັນ. ເປັນເຮືອນຊານລ້ານແປ້ນທີ່ເພິ່ນໃຫ້ຢູ່ວ່າຊັ້ນຊະເນາະ. ດິນນີ້ເປັນດິນຂອງເຂົາລາວວ່າ ເພິ່ນໃຫ້ອາໄສຢູ່ຊື່ໆ ເພິ່ນບໍ່ໄດ້ແບ່ງໃຫ້ ໃຫ້ອາໄສຢູ່ ມີມາຫາໄດ້ແລ້ວຈັ່ງຄ່ອຍຍົກຍ້າຍອອກ. ນີ້ກະເປັນຕາສົງສານຢູ່ພີ່ນ້ອງເອີຍ ເປັນອີກຄອບຄົວ ຄອບຄົວໜຶ່ງ. ເພາະສະນັ້ນແລ້ວ ທາງບ່າວຕູນກໍຝາກເດີພີ່ນ້ອງເດີ ຝາກພີ່ຝາກນ້ອງ ຜູ້ໃຫຍ່ໃຈດີເບິດທຸກທ່ານ ຊ່ອຍພິຈາລະນາເນາະ ກັບຄອບຄົວເພິ່ນອີກຄອບຄົວໜຶ່ງເນາະ ຢາກຊ່ອຍເຫຼືອໃນດ້ານໃດ ທາງບ່າວຕູນກໍຍິນດີເປັນສະພານບຸນໃຫ້ເນາະ. ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ສຳລັບຄລິບນີ້ ບ່າວຕູນຈົບລົງໄວ້ພຽງສ່ຳນີ້ກ່ອນ. ສຳບາຍດີເດີພີ່ນ້ອງເດີ ໄປກ່ອນ ບາດນີ້ຝົນຕົກແລ້ວ ໂອ້ຍເນາະ.